ເອົາ ທຸກຄົນ ຕອນນີ້ເຂົາເອົາເຖົ້າແກ່ແນວໂຮມມາຮ່ວມນຳກັນເນາະທຸກຄົນເນາະ ແລ້ວກະມີຫຼາຍໆຄົນເນາະທຸກຄົນເນາະ ຫຼາຍໆຄົນ ບໍ່ວ່າທັງຝ່າຍຊາຍຝ່າຍຍິງ ເຂົາກະກຽມຊິໄປແລ້ວທຸກຄົນເອີຍ ແລ້ວກະມີ ທຸກຄົນເອີຍ ບໍ່ວ່າເດັກນ້ອຍ ບໍ່ວ່າຜູ້ໃຫຍ່ ເຂົາລໍຖ້າຊິໄປແລ້ວທຸກຄົນ. ນີ້ແຫຼະທຸກຄົນ ຕອນນີ້ເຂົາກະກຽມໝໍ້ ຫຼືວ່າຖ້ວຍເນາະ ແລະມີຫຼາຍສິ່ງຫຼາຍຢ່າງທີ່ເຂົາເອົາໄປທຸກຄົນ ແຕ່ບໍ່ຮູ້ຢູ່ໃນກະຕ່າ ບໍ່ຮູ້ວ່າອີ່ຫຍັງທຸກຄົນ. ຫຼັງຈາກມາຮອດເຮືອນພໍ່ແມ່ຂອງເຈົ້າສາວແລ້ວທຸກຄົນເອີຍ ຮອດເຮືອນພໍ່ແມ່ຂອງເຈົ້າສາວແລ້ວກະມີເຈົ້າສາວມາອ້ອມກະພ້ານີ້ເດ້ທຸກຄົນເນາະ ລົງຈາກລົດ ຫຼືວ່າເຂົາຕ້ອງຍ່າງໄປ ຫຼືວ່າເຂົາຂີ່ລົດ ບ່າວດົງກໍຍັງບໍ່ຮູ້ຈັກເດີທຸກຄົນເດີ. ເອົາ ທຸກຄົນ ຕອນນີ້ເຂົາກຽມຊິເດີນທາງແລ້ວທຸກຄົນເດີ. ໂອ້ ໂຕຫຼາຍອີ່ຫຼີທຸກຄົນ ສອງຄັນລົດໃຫຍ່ທຸກຄົນເດີ. ຊິໄປເດີນທາງໄປຫາບ້ານອາລາທຸກຄົນ ເພາະວ່າມື້ນີ້ເຂົາໄປເຮັດດອງຢູ່ບ້ານອາລາ ເຮັດດອງນ້ອງໄຜ. ປາດ ທຸກຄົນເອີຍ ຫຼາຍອີ່ຫຼີ ຄົນຢາກໄປເນາະ ແຕ່ວ່າລົດມັນເຕັມເລີຍທຸກຄົນເອີຍ ອີກ ລໍຖ້າອີກຄັນໜຶ່ງທຸກຄົນເນາະ. ຄົນຫຼາຍໆອີ່ຫຼີທຸກຄົນເອີຍ ປາດ ໂຕເຕັມອີ່ຫຼີເລີຍ ມີຜູ້ສາວນ້ອຍມາພ້ອມທຸກຄົນເອີຍ ປາດ ໂຕ ພຸ້ນຜູ້ສາວເຫັນບໍ່ນີ້ ໜຶ່ງ ສອງ ສາມ ໃຫຍ່ມານີ້ຊິເອົາຄົນໄທຢູ່ບໍ່ທຸກຄົນ? ສາວໂທສາວຈັງກໍໄປມື້ນີ້ ໂອ້ ເຫັນບໍ່? ສາວໂທກໍໄປບໍ່? ສາວໂທໄປເນາະ. ໂອ້ ໂຕທຸກຄົນເດ້ ເຕັມຢູ່ ດອຍມຽງ ໂອນເລັກ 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 ຄົນເລີຍທຸກຄົນເດ້. ເຮີ້ຍ ອັນ ເອົາ ທຸກຄົນ ຕອນນີ້ມາຮອດທີ່ບ້ານອາລາແລ້ວທຸກຄົນເອີຍ ມາທີ່ໝູ່ບ້ານນີ້ ມາງານດອງ ສາມຄັນລົດທຸກຄົນ ແຕ່ຄົນໄປບໍ່ຫຼາຍເດີທຸກຄົນເອີຍ ໄປໜ້ອຍດຽວ. ໂອ້ ມີແຕ່ຜູ້ສາວນ້ອຍ ອັນນີ້ຜູ້ສາວນ້ອຍຄັກ ເດເບໂລຄັນໜຶ່ງທຸກຄົນ. ໂອ້ ໂຕ ນັ້ນ ເອົາ ຢ່າຈ່ອຍເປີດດິ ເບິ່ງທຸກຄົນ ລົດກໍຫຼາຍ ລົດຈັກກໍຫຼາຍເນາະ ຄັນໜຶ່ງກັບແລ້ວ ພຽງແຕ່ເອົາໄປສົ່ງຄົນທຸກຄົນເອີຍ. ໂອ້ ໂຕກີກິນີຍັງນ້ອຍ ນີ້ກໍຫຼາຍ ມາຫຼາຍອີ່ຫຼີທຸກຄົນເອີຍ. ມາທີ່ໝູ່ບ້ານນີ້ເປັນໝູ່ບ້ານຊາວບ້ານປ່າທຸກຄົນ ເປັນໝູ່ບ້ານທີ່ແບບວ່າ ອີ່ຫຍັງນະເຂົາເອີ້ນ ເອົາ ຕອນນີ້ທຸກຄົນເຂົ້າໄປແລ້ວທຸກຄົນເອີຍ. ໄປແລ້ວ ໂອ້ ໂຕຫຼາຍອີ່ຫຼີທຸກຄົນ. ໂອ້ ໂຕຫຼາຍອີ່ຫຼີທຸກຄົນເອີຍ ມີຜູ້ສາວນ້ອຍ ຜູ້ສາວໃຫຍ່ ມີເບິດ ມາເບິດທຸກຄົນ ຜູ້ເຖົ້າຫຼືຜູ້ແກ່ ຜູ້ໜຸ່ມມາເບິດທຸກຄົນເອີຍ. ໂອ້ ຍັງມາພຽບພຸ້ນ. ດຽວເປີດກໍຂີ້ຝຸ່ນອີ່ຫຍັງ. ປ້າ ໂຕເຂົາຕ້ອນຮັບທຸກຄົນ ຕ້ອນຮັບໃຜເຄີຍ. ປ້າ ໂຕຄັກເນາະ ຜູ້ລະຕ້ອນ ຜູ້ລະຕ້ອນ. ປ້າ ໂຕທຸກຄົນ. ແບບນີ້ເປັນຮີດຂອງຊົນເຜົ່າໂຕເອເດີທຸກຄົນເດ້. ຄັນເຂົາຕ້ອນຮັບໃຜເຄີຍເຂົ້າມາເຮັດດອງ ເຂົາກໍຕ້ອງເຮັດແບບນີ້ກ່ອນ. ຜູ້ລະຈອກໜຶ່ງເຫຼົ້າ ແລ້ວກະຜູ້ລະຕອນຊີ້ນໝູທຸກຄົນເນາະ. ບໍ່ວ່າເດັກນ້ອຍ ບໍ່ວ່າຜູ້ໃຫຍ່ທຸກຄົນເດ້. ຍັງຫຼາຍພຽບເລີຍທຸກຄົນ. ໂອ້ ເຕັມຫຼາຍເລີຍທຸກຄົນ. ນີ້ຄືຢູ່ທີ່ບ້ານນາລາ ຢູ່ເຂດເມືອງນອງ ແຂວງສະຫວັນນະເຂດທຸກຄົນ. ເຂົາເຮັດຮີດທາງຊົນເຜົ່າໂຕເອ ມັນເປັນແບບນີ້ເດີທຸກຄົນເດ້. ຜູ້ຕີກອງ ຜູ້ຕີຄ້ອງທຸກຄົນ ຄັກເນາະ. ທຸກຄົນເດ້. ຄັນເຂົາບໍ່ໄດ້ປ້ອນຊີ້ນແບບນີ້ບໍ່ໄດ້ເນາະ. ບໍ່ໄດ້ເດ້. ບໍ່ໄດ້ເນາະ. ນ້ຳກໍເພື່ອນ້ຳ ແຕ່ບໍ່ແມ່ນວ່າຫິວຊິກິນ. ນ້ຳນີ້ກໍເພື່ອວ່າເຢັນກະໂຕເຮົາ ມັນເປັນຮີດຄອງ. ໂອ້ ຮີດຄອງເນາະ. ຊີ້ນໝູ ຫຼືວ່າຮີດຄອງ ອັນນີ້ເຂົາມາຈຳເຮັດດອງເຮັດງານບຸນສິນ. ໂດຍໆ ເຫັນບໍ່? ໃນນັ້ນເນາະ ຮີດເທົ່າໂຕເອ. ໂອ້ ທາງຊົນເຜົ່າຕອງກອງມັນຕ່າງເນາະ. ຕ່າງ ຕ່າງ ຊົນເຜົ່າໂຕເອຕ່າງເນາະ. ຕ່າງ ຊົນເຜົ່າຕອງກອງຕ່າງ. ໂອ້ ທາງນີ້ບໍ່ດົນຫາກໍເຄີຍເຫັນເດ້ທຸກຄົນເດ້. ເອີ ນັ້ນຮີດມັນແລ້ວ ໄມ້ຂ້າມໄປຂ້າມມາແຫຼະ. ຜູ້ໃຫຍ່ທາງນີ້ໝົດ ເດັກນ້ອຍຂ້າມທາງນັ້ນກໍໄດ້. ໂອ້ ຜູ້ໃຫຍ່ທາງນີ້ໝົດເນາະ. ຜູ້ໃຫຍ່ທາງນີ້ໝົດ. ບໍ່ວ່າຜູ້ຊາຍຜູ້ຍິງ ຄັນວ່າຜູ້ໃຫຍ່ເນາະ. ເອີ ຜູ້ຊາຍຜູ້ຍິງກໍເອົາໝົດ ເຖົ້າຄົນເຖົ້າເຍົາແກ່ ເນາະ. ໄວລຸ້ນກໍທາງນີ້ໝົດ. ອໍ ທຸກຄົນໄດ້ຈົນເຕັມ ເຕັມ ຊີ້ນໝູໃນຖ້ວຍນັ້ນແຫຼະ. ໂອ້ ເນາະ. ຄັນວ່າໝົດຊີ້ນໝູຢູ່ໃນຖ້ວຍນີ້ກໍແລ້ວເນາະ. ແລ້ວເນາະ ໂອເຄ ວິດຮີດ ໂອ້ ສະບາຍ ເນາະ ແນວນັ້ນ ຖືວ່າບໍ່ເປັນຫຍັງດອກ ຮີດເຮົາມັນສົມບູນຢູ່ແລ້ວ ມັນເຂົ້າກັນຢູ່ແລ້ວ. ຄັນບໍ່ໝົດກໍບໍ່ໄດ້ເນາະ. ບໍ່ໄດ້ແລ້ວ ບໍ່ໄດ້ເນາະ. ໂອ້ ອັນນີ້ແຫຼະຂອງຮີດຂອງໂຕເອ. ແມ່ນ ແບບນີ້ແຫຼະຮີດຂອງ 12 ຂອງ 14. ໜັກເດ້ ຮີດຂອງໂຕເອ ເປັນທຳມະດາເດ້. ໂອ້ ໜັກເນາະ. ອໍ ຜູ້ໃຫຍ່ເຂົາເອົາມາປ້ອນຊີ້ນ ແລະກັບເຫຼົ້າເດ້ທຸກຄົນເດ້ເນາະ. ຄັນຖ້າເດັກນ້ອຍເຂົ້າທາງອື່ນກໍໄດ້ ແຕ່ວ່າຜູ້ໃຫຍ່ຕ້ອງເຂົ້າແບບນີ້ເດ້ທຸກຄົນ. ຄັນບໍ່ເຂົ້າແບບນີ້ກໍບໍ່ແລ້ວຮີດທຸກຄົນ. ເປັນຮີດ 12 ຂອງ 14 ຂອງຮີດຊົນເຜົ່າໂຕເອທຸກຄົນເນາະ. ຄືຊົນເຜົ່າກະຕ່າງນີ້ລະ. ມັນຊິໝົດຢູ່ບໍ່? ວ້າ ໂຕທຸກຄົນເອີຍ ຄັນວ່າເຂົາເຮັດແບບນີ້ກໍບໍ່ໄດ້ ຮີດທາງຝ່າຍໂຕ ບໍ່ເຂົ້າເລີຍຂ້ອຍ. ໂຕຍັງຫຼາຍຢູ່ພຸ້ນ ເຫັນບໍ່? ມັນໃກ້ຊິເຕັມແລ້ວທຸກຄົນເອີຍ ເຂົາຕ້ອງກໍຖອນອອກ ແບບວ່າຖອນ ທາງຝ່າຍຍິງກໍຖອນອອກ ຝ່າຍຊາຍທາງເບື້ອງຂວາ ທາງຝ່າຍຍິງ ຝ່າຍຊາຍບັດນີ້ມາທາງເບື້ອງຊ້າຍທຸກຄົນເດ້ເນາະ. ໃກ້ຊິເຕັມແລ້ວ ໂອ້. ຈົນພາມກໍເຕັມເລີຍທຸກຄົນ ຫຼາຍອີ່ຫຼີ ສາວບ້ານນາລ່ອງທຸກຄົນ. ທຸກຄົນ ເຖົ້າແກ່ນີ້ ຝ່າຍນີ້ ຝັ່ງນີ້ຄືເຖົ້າແກ່ ທາງນັ້ນຄືຝ່າຍຍິງເນາະ. ຖ້າຜູ້ໃດເຂົ້າທາງຝັ່ງນັ້ນກໍຕ້ອງຖອນມາຝັ່ງທາງນີ້ທຸກຄົນເນາະ. ຕອນນີ້ທຸກຄົນ ບໍ່ ໂຕເຕັມເລີຍ ສາວບ້ານນາລ່ອງ ໄປຕັກກິນອີ່ຫຼີ. ແລ້ວບໍ່? ເຈົ້າຖ່າຍຄລິບ ເຈົ້າ ເບິ່ງ ເອົາທຸກຄົນ ບໍ່ດົງກໍຊິລອງເບິ່ງມາ ແຊບບໍ່? ແຊບແລ້ວ. ມາທຸກຄົນ ລອງເບິ່ງຄັກໆ. ກໍປະຊົງເຍຣູນາວ ອັນໃດກໍ ໂອ້ ປາທຸກຄົນເດ້ ຜູ້ລະຕອນ ຜູ້ລະຕອນທຸກຄົນເດ້. ແຕ່ວ່າເຫຼົ້າບໍ່ດົງກໍບໍ່ກິນດອກທຸກຄົນ ກິນແຕ່ຕອນນີ້ແຫຼະບໍ່. ຕອນນີ້ເສັດຮີດແລ້ວທຸກຄົນເອີຍ. ປອງໂຕ ຄົນເຕັມພຽບເລີຍ. ເອົາ ທຸກຄົນ ຕອນນີ້ກໍມາທີ່ໝູ່ບ້ານອາລາ ເຂດຊົນນະບົດຊົນເຜົ່າຕະໂອ້ຍ ທຸກຄົນ. ມາທີ່ໝູ່ບ້ານນີ້ເປັນໝູ່ບ້ານດັ້ງເດີມທຸກຄົນເດ້ເນາະ ເປັນໝູ່ບ້ານດັ້ງເດີມທຸກຄົນເນາະ. ແນວໃດວະ? ມັນເປັນໝູ່ບ້ານດັ້ງເດີມທຸກຄົນເດ້. ມາທີ່ໝູ່ບ້ານນີ້ ເປັນໝູ່ບ້ານເຂດຊົນນະບົດຊົນເຜົ່າຕະໂອ້ຍທຸກຄົນເນາະ. ມາທີ່ໝູ່ບ້ານເຂດຊົນນະບົດທຸກຄົນ ຊົນເຜົ່າໂຕຍ ມາທີ່ໝູ່ບ້ານອາລາ. ໝູ່ບ້ານແຫ່ງນີ້ເປັນມ່ວນຫຼາຍທຸກຄົນ ເປັນໝູ່ບ້ານດັ້ງເດີມ. ເຂົາໃຊ້ແບບວ່າ ເຂົາໃຊ້ຜ້າມີເຫຍ ແລ້ວກໍໃຊ້ມຸງຫຍ້າທຸກຄົນເອີຍ. ເຂົາບໍ່ໄດ້ໃຊ້ດ້ວຍສັງກະສີ ເພາະວ່າມີເຮືອນຜູ້ໄດ້ເງິນ ຜູ້ບໍ່ໄດ້ເງິນກໍແບບນີ້ແຫຼະທຸກຄົນ. ເປັນໝູ່ບ້ານຊາວບ້ານປ່າເນາະ. ບ່າວດົງກໍມາຄັ້ງແລກທີ່ມາຖ່າຍບ້ານນີ້ທຸກຄົນ ບໍ່ເຄີຍມາຖ່າຍຈັກເທື່ອ ບໍ່ຮູ້ວ່າຈັກຫຼັງຄາເຮືອນທຸກຄົນເອີຍເນາະ. ມາຕິດຕາມຮັບຊົມກັນວ່າມັນເປັນແນວໃດ. ບ່າວດົງກໍມາຄັ້ງແລກທີ່ບ້ານນີ້ທຸກຄົນເອີຍ ບໍ່ເຄີຍມາຈັກເທື່ອມາຖ່າຍເນາະ. ແຕ່ໄປຫຼິ້ນຊື່ໆ ແບບວ່າໄປທ່ຽວ ເຄີຍໄປຢູ່ ແຕ່ວ່າຕັ້ງແຕ່ບ່າວດົງຕັ້ງຊ່ອງມາສະໝັກເປັນຖ່າຍຄລິບ ແລ້ວກະມາຖ່າຍທີ່ຕາມໝູ່ບ້ານທຸກຄົນ. ໝູ່ບ້ານເປັນຊາວບ້ານປ່າ ຊຸມຊື່ເຂົາເອີ້ນວ່າຊາວບ້ານປ່າທຸກຄົນເນາະ. ມັນເປັນປ່າເລິກ ຄືເຂົາບໍ່ໄດ້ຖາງດົງຖາງປ່າທຸກຄົນ ຕາມໝູ່ບ້ານທຸກຄົນ. ໃນບ້ານນີ້ເນາະ ເປັນໝູ່ບ້ານທີ່ນອກທີ່ສຸດຢູ່ໃນເມືອງນອງທຸກຄົນ. ເພາະວ່າບ້ານນີ້ກໍຕິດຕີນພູ ຄືວ່າບ້ານຫຸບເຂົາທຸກຄົນເນາະ. ພຸ້ນ ທາງນີ້ກໍມີພູເດີທຸກຄົນເດີ ທາງນີ້ກໍມີບ້ານທຸກຄົນເດີ. ນີ້ ເຫັນບໍ່? ມາທີ່ໝູ່ບ້ານນີ້ທຸກຄົນ ບໍ່ເຄີຍມາຈັກເທື່ອ. ບ່າວດົງກໍມີແຕ່ໄປ ຜ່ານໄປຜ່ານມາເນາະ ແຕ່ວ່າບໍ່ເຄີຍມາຖ່າຍຄລິບຢູ່ໃນບ້ານ ໝູ່ບ້ານແຫ່ງນີ້ທຸກຄົນ. ເປັນໝູ່ບ້ານທີ່ລຶກລັບທີ່ສຸດຢູ່ໃນປະເທດລາວ ແບບວ່າບໍ່ແມ່ນລຶກລັບເດີທຸກຄົນ ມັນແບບວ່າທາງເລກເກົ່າຢູ່ ແຕ່ວ່າມັນຢູ່ໃນບ້ານຫຸບເຂົາທຸກຄົນເນາະ. ທາງນີ້ມີແຕ່ພູເຂົາທຸກຄົນເດ້ ທາງນີ້ເນາະ. ບ່າວດົງກະໄປ ແຕ່ກ່ອນກໍເຄີຍໄປ ແຕ່ວ່າບໍ່ເຄີຍຖ່າຍຈັກເທື່ອທຸກຄົນ. ແຕ່ຫາກະຖ່າຍມື້ນີ້ມາວັນແລກເລີຍທຸກຄົນເອີຍ ຄັ້ງແລກທີ່ມາຖ່າຍພາຍໃນຊີວິດເນາະ ຄັ້ງແລກໃນຊີວິດຂອງບ່າວດົງເລີຍທຸກຄົນ. ເປັນໝູ່ບ້ານຊາວບ້ານປ່າ ມ່ວນຫຼາຍທຸກຄົນ ທຳມະຊາດ ເປັນໝູ່ບ້ານດັ້ງເດີມເນາະ. ໂອ້ ເຂົາໃສ່ຜ້າໄມ້ເຫຍ ຜູ້ໄດ້ເງິນກໍໄດ້ທຸກຄົນ ຜູ້ບໍ່ໄດ້ເງິນເຂົາກໍຕ້ອງເຮັດທຳມະດາແບບນີ້ແຫຼະທຸກຄົນເດີ ແບບນີ້ແຫຼະ. ອໍ ທຸກຄົນເອີຍ ມາຮອດຍາມແລງໆທຸກຄົນ ມາໝູ່ບ້ານນີ້ ຜູ້ສາວຄືຊິມີບໍ່ນໍ ບ້ານນີ້ທຸກຄົນເອີຍ. ມ່ວນຫຼາຍທຸກຄົນ. ຜູ້ ໝູ່ບ້ານມີຜູ້ສາວບ້ານໃດນະ ບ່າວດົງກໍບໍ່ເຄີຍເຫັນທຸກຄົນເນາະ. ຄືມາມື້ນີ້ບ່າວດົງໄປງານດອງເດີທຸກຄົນ ເປັນດອງຂອງນ້ອງຊາຍເພິ່ນ. ໂອ້ ພຽບເລີຍທຸກຄົນເດ້ ເຫັນບໍ່ທຸກຄົນ ຄືເຂົາຕັ້ງໄວ້ນະ ຄັນບໍ່ມີຕົວນັ້ນກໍບໍ່ໄດ້ເດ້ທຸກຄົນເດ້. ບໍ່ມີນີ້ ອັນນີ້ເດີທຸກຄົນ ນີ້ ເຫັນບໍ່ ນີ້ ຮີດ 12 ຄອງ 14 ທາງໂຕຍ ຄືກັນກັບທາງຊົນເຜົ່າມັງກອງທຸກຄົນ ແຕ່ມັນຕ່າງ ເຂົາຕ້ອນຮັບຝ່າຍເຂີຍກະ ເຂົາບໍ່ໄດ້ປ້ອນເຫຼົ້າກັບຊີ້ນໝູເນາະທຸກຄົນ. ທາງບ້ານບ່າວດົງເປັນຊົນເຜົ່າມັງກອງທຸກຄົນ ທາງຊົນເຜົ່າໂຕຍມັນກໍເປັນແບບວ່າເຂົາປ້ອນຊີ້ນໝູ ແລະ ຍິນເຫຼົ້າຈອກໜຶ່ງກໍໃຫ້ທາງຝ່າຍເຂີຍເນາະ ຜູ້ໃດເຂົ້າທີ່ພາມເດີທຸກຄົນ ບໍ່ວ່າຝ່າຍຊາຍບໍ່ວ່າຝ່າຍຍິງ ເຂົາໄປນຳກັນເບິດທຸກຄົນ.